ພິທີເຜີຍແຜ່ນິຕິກຳວຽກງານຄຸ້ມຄອງຂອງເຂດສະຫງວນທາງຫຼວງ ແລະ ຄຸ້ມຄອງການປຸກສ້າງຢູ່ເມືອງປາກກະດິງ ຂອງພະແນກໂຍທາທິການ ແລະ ຂົນສົ່ງແຂວງ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 22 ມັງກອນ 2026 ເປັນກຽດເຂົ້າຮ່ວມກ່າວເປີດບານສຳມະນາຂອງທ່ານ ໄຂທອງ ຄຳສຸນທອນ ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງບໍລິຄຳໄຊ, ມີທ່ານ ດາວ ດວງພະຈັນ ຮອງປະທານຄະນະກຳມະການປົກຄອງເມືອງປາກກະດິງ, ມີການນຳຂັ້ນເມືອງ, ຕາງໜ້າຫ້ອງການ, ຫົວໜ່ວຍຜູ້ປະກອບການທຸລະກິດ ແລະ ອຳນາດການປົກຄອງຂັ້ນບ້ານທົ່ວເມືອງເຂົ້າຮ່ວມ. ດຳລັດວ່າດ້ວຍເຂດສະຫງວນທາງຫຼວງ ເລກທີ 185/ລບ ລົງວັນທີ 20 ມິຖຸນາ 2022 ແລະ ຂໍ້ຕົກລົງຂອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ວ່າດ້ວຍການຄຸ້ມຄອງການປຸກສ້າງ ສຳລັບດຳລັດວ່າດ້ວຍເຂດສະຫງວນທາງຫຼວງ ປະກອບມີເຈັດພາກ 41 ມາດຕາ ໄດ້ກຳນົດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຄຸ້ມຄອງ, ຕິດຕາມກວດກາເຂດສະຫງວນຂອງທາງຫຼວງ ເພື່ອບໍ່ໃຫ້ບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງຄອບຄອງ, ທຳລາຍໂຄງປະກອບ, ສິ່ງປະກອບ ແລະ ສິ່ງປ້ອງກັນຄວາມປອດໄພຂອງທາງຫຼວງ ຫຼື ກໍ່ສ້າງໃດໜຶ່ງໃນເຂດສະຫງວນຂອງທາງຫຼວງໂດຍບໍ່ໄດ້ຮັບອະນຸຍາດ. ແນໃສ່ໃນວຽກງານຄຸ້ມຄອງເຂດສະຫງວນ ມີປະສິດທິພາບ, ປະສິດທິຜົນ ແລະ ປົກປັກຮັກສາສິ່ງແວດລ້ອມ, ທັງຮັບປະກັນໃຫ້ການຈະລາຈອນມີຄວາມສະດວກ, ປອດໄພ, ວ່ອງໄວ, ເປັນລະບຽບຮຽບຮ້ອຍ ແລະ ສວຍງາມ, ເປັນການປະກອບສ່ວນເຂົ້າໃນການປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ການພັດທະນາເສດຖະກິດສັງຄົມຂອງຊາດ. ເຂດສະຫງວນຂອງທາງຫຼວງ ແມ່ນພື້ນທີ່ທັງໝົດຂອງທາງຫຼວງຢູ່ໜ້າດິນ, ເທິງໜ້າດິນ, ໃຕ້ດິນ ແລະ ເທິງໜ້ານ້ຳທີ່ສະຫງວນໄວ້ ເພື່ອປ້ອງກັນ, ພັດທະນາ ແລະ ຂະຫຍາຍທາງຫຼວງ. ດຳລັດສະບັບນີ້ນຳໃຊ້ສຳລັບບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງທັງພາຍໃນ ແລະ ຕ່າງປະເທດ ທີ່ກ່ຽວຂ້ອງກັບວຽກງານເຂດສະຫງວນຂອງທາງຫຼວງໃນຂອບເຂດທົ່ວປະເທດ. ດຳລັດສະບັບນີ້ບໍ່ນຳໃຊ້ສຳລັບເຂດສະຫງວນຂອງທາງດ່ວນ. ບານເຜີຍແຜ່ນິຕິກຳໃນຄັ້ງນີ້, ຕາງໜ້າຂະແໜງການ, ກົມກອງໄດ້ຍົກຫຼາຍບັນຫາປຶກສາຫາລື, ແລກປ່ຽນ, ຖອດຖອນບົດຮຽນຮ່ວມກັນ ດ້ວຍເຫດ ແລະ ຜົນທີ່ກ່ຽວພັນກັບການລະເມີດນິຕິກຳ. ຈຸດປະສົງຂອງການເຜີຍແຜ່ນິຕິກຳ ກໍເພື່ອຜັນຂະຫຍາຍຄຳສັ່ງຂອງຂັ້ນເທິງ, ທັງສ້າງຄວາມຮັບຮູ້ເຂົ້າໃຈໃຫ້ແກ່ອຳນາດການປົກຄອງຂັ້ນເມືອງ, ບ້ານ, ເພື່ອເປັນບົດອີງໃຫ້ແກ່ຄະນະສະເພາະກິດຂັ້ນເມືອງ ນຳໃຊ້ເຂົ້າໃນຂະບວນການໄກ່ເກ່ຍຂໍ້ຂັດແຍ່ງທີ່ເກີດຂຶ້ນ, ກໍຄືການນຳໄປສູ່ຂະບວນການຍຸຕິທຳ.